ດລາໂກແມ່ນສ້າງຕັ້ງຂຶ້ນໃນວັນທີ 12 ເດືອນກຸມພາ ປີ 2015 ແລະ ມີພະນັກງານທັງໝົດຫຼາຍກວ່າ 500 ທ່ານ. ຢູ່ໃນນັ້ນປະກອບມີຄົນລາວ, ຄົນຍີ່ປຸ່ນ, ຄົນສິງກະໂປ, ຄົນຫວຽດນາມ ແລະ ຄົນໄທເນາະ. ບໍລິສັດລາວຊຽນເຊົາສິນເຊື່ອແມ່ນມີພາລະໜ້າທີ່ກໍຄືປະກອບສ່ວນເຂົ້າໃນສັງຄົມລາວ ເພື່ອຊ່ວຍເຫຼືອພັດທະນາມາດຕະການການດຳລົງຊີວິດຂອງຄົນລາວໃຫ້ດີຂຶ້ນຕາມລຳດັບ. ໃນຂະນະດຽວກັນນັ້ນກໍຈະພະຍາຍາມບັນລຸເປົ້າໝາຍກາຍເປັນອັນດັບໜຶ່ງຂອງປະເທດລາວໃນການໃຫ້ບໍລິການທາງດ້ານສິນເຊື່ອ ເພື່ອກ້າວເຂົ້າສູ່ຕະຫຼາດຫຼັກຊັບຂອງ ສປປ ລາວເນາະ. ບໍລິສັດລາໂກແມ່ນເປັນບໍລິສັດໃຫ້ບໍລິການທາງດ້ານສິນເຊື່ອ ບໍ່ວ່າຈະເປັນລົດຈັກ, ລົດໃຫຍ່, ລົດໃໝ່ ຫຼື ລົດມືສອງ, ອັດຕາດອກເບ້ຍຕ່ຳ, ໄລຍະຍາວເຖິງ 5 ປີ ແລະ ຢູ່ໃນນັ້ນເນາະ ອາດສາມາດອະນຸມັດໄວພາຍໃນ 1 ມື້ ຄື 1 ມື້ເທົ່ານັ້ນເນາະ. ນອກຈາກນີ້ພວກເຮົາຍັງຮັບຕົວແທນແນະນຳລູກຄ້າ, ພຽງແຕ່ທ່ານແນະນຳລູກຄ້າມາໃຫ້, ຍິ່ງແນະນຳລູກຄ້າຫຼາຍ, ຍິ່ງໄດ້ຫຼາຍ. ບໍລິສັດລາວອາຊຽນເຊົາສິນເຊື່ອຈຳກັດເນາະ ເປັນກັນເອງ, ສະດວກ, ວ່ອງໄວ, ທັນໃຈ, ໃຫ້ວົງເງິນສູງ.